ຄ່າດອງຊຸນ້ອງນີ້ ນ້ອງສະອັນນີ້ແພງບໍ່ນ້ອງ? ຄ່າດອງນ້ອງ ນ້ອງກະວ່າຄັນເອົາຜົວນີ້ເທົ່າໃດນ້ອງ? ປະມານເທົ່າໃດນ້ອງ? ປາຍ ປະມານຈັກລ້ານນ້ອງ? ປະມານ 30 ລ້ານ. ປະມານ 30 ລ້ານເນາະ. ອໍ ຄຳສອງ ປະມານ 30 ລ້ານ. 30 ລ້ານກີບພີ່ນ້ອງເອີຍ. ນ້ອງອັນລ້ຽງເດ້ຊະ? ຂ້ອຍ 15 ກໍໄດ້. ປະມານ 15 ລ້ານ. ໂອ້ 15 ລ້ານພີ່ນ້ອງເອີຍ. ເພິ່ນເອົາບໍ່ແພງເນາະ ແຕ່ວ່ານ້ອງສາວເພິ່ນນີ້ 30 ລ້ານເນາະພີ່ນ້ອງ. ນ້ອງສາວຄົນງາມ ເປັນຜູ້ສາວເດ້. ແມ່ນໆ ຜູ້ສາວໂສດເນາະ ຍັງ 30. ພີ່ນ້ອງ ນ້ອງດີໄດ້ຈັກລ້ານນ້ອງ ປະມານນ້ອງ? 10 ລ້ານກໍໄດ້. 10 ລ້ານກໍໄດ້ເນາະ. ຄະແນນວ່າຈິງໃຈກໍພໍ. ໂອ້. ສະບາຍດີ ສະບາຍດີຕອນທ່ຽງໆເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບັນນາ Channel ຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຊິພາ FC ມາຫານ້ອງດີຄືເກົ່າເນາະພີ່ນ້ອງເນາະ. ສາວແມ່ຮ້າງລູກໜຶ່ງເນາະພີ່ນ້ອງ. ຕອນນີ້ອາກາດກໍ ໂອ້ ຄຶ້ມຝົນຕົກເນາະພີ່ນ້ອງເອີຍ ຝົນຕົກເນາະ. ຕອນນີ້ບ່າວຜູ້ໄທກຳລັງເດີນທາງມາຮອດເຮືອນຂອງນ້ອງສາວດີເນາະພີ່ນ້ອງ. ເປັນຈັ່ງໃດກໍໄປຕິດຕາມຊົມກັນພີ່ນ້ອງ. ຕອນນີ້ບ່າວຜູ້ໄທກຳລັງຊິຂຶ້ນເຮືອນຂອງນ້ອງສາວດີເນາະພີ່ນ້ອງ. ຝົນຕົກແຮງພີ່ນ້ອງ. ໂອ້ ບ່າວຜູ້ໄທຊິຂຶ້ນເຮືອນກ່ອນພີ່ນ້ອງ. ໂອ້ຍ ປຽກໆເບິດລະ. ຕອນນີ້ບ່າວຜູ້ໄທກໍມາຮອດເຮືອນຂອງນ້ອງເນາະ ຂຶ້ນມາຮອດເຮືອນຂອງນ້ອງສາວດີແລ້ວພີ່ນ້ອງເອີຍ. ນີ້ສະພາບເຮືອນຂອງນ້ອງເນາະ ມັນກໍຈະເປັນເຮືອນຄົວ ແລ້ວກໍເຮືອນພໍ່ແມ່ຂອງນ້ອງນອນເນາະພີ່ນ້ອງ ນອນຢູ່ນີ້ເລີຍເນາະ. ແລະເຮືອນໂຕນີ້ແມ່ນເປັນນ້ອງສາວດີເພິ່ນນອນຢູ່ກັບລູກເພິ່ນ ແລ້ວກໍກັບໝູ່ເພິ່ນເນາະພີ່ນ້ອງ. ຕອນນີ້ບ່າວຜູ້ໄທກຳລັງຊິເຂົ້າໄປຫານ້ອງເພິ່ນ. ສະບາຍດີເນາະ. ສະບາຍດີ. ໂອ້ ຢູ່ເຮືອນຄົນດຽວບໍ່ມື້ນີ້? ໂດຍ ແມ່ນແຫຼະ. ລູກສາວໄປໃສແລ້ວເນາະ? ລູກສາວໄປຫຼິ້ນ. ໄປຫຼິ້ນນະ? ໂດຍ. ໄປຫຼິ້ນນຳໃຜເນາະ? ຢູ່ກັບຍ່າ. ຢູ່ກັບຍ່າບໍ່? ໂດຍ. ພີ່ນ້ອງ ນ້ອງສາວດີເພິ່ນຢູ່ເຮືອນຄົນດຽວເນາະ ຢູ່ກັບລູກເນາະ. ແມ່ນ ຢູ່ກັບລູກ. ພໍ່ແມ່ນ້ອງໄປໃສເນາະ? ອອກໄຮ່ເບິດ. ອອກໄຮ່ເບິດລະ. ເປັນຈັ່ງໃດ ສະຖານະຍັງຄືເກົ່າບໍ່ນ້ອງ? ຍັງໂສດຄືເກົ່າບໍ່? ໂສດ. ຍັງໂສດຄືເກົ່າເນາະ. ໂດຍ ແມ່ນ. ນ້ອງ ຕອນນີ້ FC ແຊັດຫາອ້າຍ ໂທຫາອ້າຍຫຼາຍໆ FC ທາງຝັ່ງໄທເນາະ ເພິ່ນວ່າເພິ່ນຢາກໄດ້ລາຍເນາະພີ່ນ້ອງ ແຕ່ວ່ານ້ອງເພິ່ນບໍ່ຫຼິ້ນລາຍເນາະພີ່ນ້ອງ ນ້ອງເພິ່ນຫຼິ້ນແຕ່ເຟສເນາະນ້ອງ. ໂດຍ ແມ່ນແຫຼະ ຫຼິ້ນແຕ່ເຟສ. ເຟສນ້ອງເພິ່ນເປັນໂຕລາວເນາະພີ່ນ້ອງ ແຕ່ວ່າ FC ທາງຝັ່ງໄທເພິ່ນພິມມັນບໍ່ຂຶ້ນເນາະພີ່ນ້ອງ ໂຕລາວເນາະ. ເພິ່ນກະຢາກຕິດຕໍ່ຫານ້ອງດີຢູ່ເນາະ ຫຼາຍຄົນ FC ຖາມຫາພີ່ນ້ອງເອີຍເນາະ. ກະນ້ອງເພິ່ນກະເປີດໃຈໃຫ້ລົມນະນ້ອງເນາະ. ໂດຍ ແມ່ນແຫຼະ. ເປີດໃຈ. ພ້ອມເປີດໃຈເນາະ ພ້ອມເປີດໂຕພ້ອມຕິ. ແມ່ນ. ໂອ້ ພ້ອມເປີດໂຕເປີດໃຈເນາະພີ່ນ້ອງ. ນ້ອງເພິ່ນກະຍັງໂສດຄືເກົ່າພີ່ນ້ອງ ມາລອບໃດກະຍັງງາມຄືເກົ່າເນາະພີ່ນ້ອງ. ກິນເຂົ້າແລ້ວບໍ່ນ້ອງ? ຍັງ. ຍັງບໍ່ກິນເຂົ້າ. ໂດຍ. ຍັງບໍ່ກິນເຂົ້າເຊົ້າຕິ? ກິນແລ້ວເຂົ້າເຊົ້າ ຍັງບໍ່ທັນກິນເຂົ້າທ່ຽງ. ຍັງບໍ່ກິນເຂົ້າທ່ຽງເນາະ. ໂດຍ ແມ່ນແຫຼະ. ໝູ່ນ້ອງໄປໃສເນາະ ໝູ່ນ້ອງ? ໝູ່ຂ້ອຍບໍ? ຍັງບໍ່ທັນມາ. ຍັງບໍ່ທັນມາ. ໂດຍ. ມື້ນີ້ເຂົາເຈົ້າຢູ່ເຮືອນຕິ? ແມ່ນ ຢູ່ເຮືອນ. ມື້ຄືນນີ້ໝູ່ກໍມານອນນຳບໍ່ຄືນ? ແມ່ນ. ເພາະວ່າແຕ່ລະມື້ແມ່ນໝູ່ຂອງນ້ອງກໍມານອນນຳຢູ່ນີ້ເນາະ. ໂດຍ. ອັນນ່ານ້ອງ ອ້າຍຢາກຖາມແບບວ່າ ຖ້າແບບວ່າຢູ່ໃນຄອບຄົວນ້ອງນີ້ ແບບຕົວຢ່າງວ່າ ເຂົ້ານ້ຳຊ້ຳປາເນາະ ຫຼືວ່າອີ່ຫຍັງຢູ່ໃນເຮືອນນ້ອງແບບຂາດກວ່າໝູ່ເນາະ ມີຫຍັງຂາດກວ່າໝູ່ເນາະ? ເຂົ້າກິນ. ຂາດແຕ່ເຂົ້າກິນເນາະ. ໂດຍ ເຮືອນຢາກຢູ່ກໍບໍ່ມີ. ເຮືອນຢາກຢູ່ກໍບໍ່ມີເນາະ ແຕ່ວ່າຫຼັກໆແມ່ນເຂົ້າເນາະ ຂາດເນາະ. ໂດຍ. ຂາດເຂົ້າ. ຖ້າວ່າສົມມຸດວ່າມີ FC ເພິ່ນ ຜູ້ໃຫຍ່ໃຈດີເພິ່ນຢາກຊ່ວຍ ຕົວຢ່າງວ່ານ້ອງຢາກໄດ້ຫຍັງນ້ອງ? ຢາກໄດ້ເຂົ້າບໍ່ ຫຼືວ່າຫຍັງ? ຢາກໄດ້ເຂົ້າ ໃຫ້ FC ຊື້ໃຫ້ເຂົ້າກິນ. ໂອ້ ຢາກໄດ້ເຂົ້າກິນເນາະ. ໂດຍ. ໂອ້ ເພິ່ນວ່າ ຢາກໄດ້ເຂົ້າກິນເນາະພີ່ນ້ອງເນາະ. ເພິ່ນກະຢູ່ກັບພໍ່ແມ່ ແລ້ວກະລູກນ້ອຍໜຶ່ງຄົນເນາະພີ່ນ້ອງເນາະ. ຖ້າ FC ທ່ານໃດທີ່ຄິດສົງສານ ຫຼືວ່າຢາກຊ່ວຍນ້ອງ ກະສາມາດທັກມາຫາບ່າວຜູ້ໄທເດີພີ່ນ້ອງເດີ. ຢູ່ໃນໜ້າຊ່ອງຂອງບ່າວຜູ້ໄທລະພີ່ນ້ອງ, ຊ່ອງທາງຕິດຕໍ່ຂອງບ່າວຜູ້ໄທເນາະ ມີຄົບເບິດເນາະພີ່ນ້ອງ. ກະສາມາດຕິດຕໍ່ຫາທີມງານໄດ້ເນາະພີ່ນ້ອງ. ນ້ອງແບບວ່າອາບນ້ຳໃສນ້ອງ? ອາບນ້ຳໃສນ້ອງ? ອາບນ້ຳຢູ່ບ້ານ. ອາບນ້ຳບາດານບໍ່ນ້ຳນີ້? ແມ່ນ ອາບນ້ຳບາດານ. ອາບນ້ຳບາດານເລີຍ. ໂດຍ. ນ້ຳຫ້ວຍບໍ່ມີບໍ່? ມີ ແຕ່ບໍ່ໄດ້ໄປອາບ. ມີແຕ່ອາບນ້ຳບາດານເນາະ. ໂດຍ. ນ້ອງ ຢາກຖາມແບບວ່າ ຊຸນ້ອງຫາກິນແບບແຕ່ລະມື້ນີ້ ຊຸນ້ອງໄປຫາກິນຢູ່ໃສນະ? ໄປຫາໜໍ່ໄມ້. ຫາໜໍ່ໄມ້. ຫາກິນແຕ່ໜໍ່ໄມ້ບໍ່? ໂດຍ ແມ່ນແຫຼະ. ກິນຫຍັງ? ກິນຫຍັງອີກ? ບາງເທື່ອຄັນພໍ່ໄປລົງເຊກໍໄດ້ກິນປາ. ອໍ ພໍ່ບໍ່ມີເວລາຊິໄປ ເພາະວ່າພໍ່ອອກສວນຕະຫຼອດ. ໄປຫາປາເນາະ. ໂດຍ. ມີແຕ່ຫາປາຢູ່ເຊເນາະ. ໂດຍ. ແບບຊຸນ້ອງ ສັກໄຮ່ສັກຫຍັງແລ້ວ ແລ້ວເບິດແລ້ວບໍ່ນ້ອງ? ຍັງ. ຍັງບໍ່ແລ້ວເນາະ. ແມ່ນ. ແບບປູກໄມ້ວິກພ້ອມບໍ່ເດ? ເຮັດສວນບໍ່? ປູກໄມ້ວິກແລ້ວ. ອໍ ບໍ່ໃຫ້ຊ່ວຍໄປຊ່ວຍບໍ່? ໃຫ້ໄປຊ່ວຍ. ໃຫ້ໄປຊ່ວຍຢູ່ບໍ່? ໂດຍ ແມ່ນ. ໂອ້ ພີ່ນ້ອງ ນ້ອງເພິ່ນວ່າຊິໃຫ້ທີມງານໄປຊ່ວຍເນາະ. ນ້ອງສັກໄຮ່ ເພິ່ນວ່າຍັງບໍ່ທັນແລ້ວເນາະພີ່ນ້ອງ. ຊຸນ້ອງແບບເຮັດເປັນອາຊີບກໍຄືເຮັດໄຮ່ເນາະ. ເຮັດຮົ້ວເຮັດສວນ. ຕອນນີ້ແມ່ນໝູ່ຂອງສາວດີເພິ່ນກະມາຫຼິ້ນນຳສາວດີເນາະພີ່ນ້ອງເນາະ. ເພິ່ນທຳອິດບ່າວໄທກະຖ່າຍແຕ່ນ້ອງສາວດີເນາະ, ແຕ່ຕອນນີ້ມີໝູ່ເພິ່ນຂຶ້ນມາຢູ່ໃນເຮືອນຂອງນ້ອງເພິ່ນພີ່ນ້ອງ. ກະຊິໄດ້ສຳພາດທັງເບິດສາມສາວເນາະພີ່ນ້ອງເນາະ. ປ້າ ມີແຕ່ຜູ້ງາມເນາະພີ່ນ້ອງເນາະ. ສະບາຍດີສາວ ນີ້ຊື່ຫຍັງເກາະ? ສະບາຍດີນ້ອງ. ຊື່ສະອັນ. ສະບາຍດີນີ້. ສະບາຍດີ ສະບາຍດີ. ຈັ່ງໃດ ຍັງໂສດຢູ່ບໍ່ນ້ອງ? ໂສດ. ຮະ ຍັງໂສດ. 200. ຈັກເປີເຊັນຮະ? 200 ເປີເຊັນ. 200 ເປີເຊັນ. ອໍ ສາວສະອັນເນາະ. ອາຍຸຈັກປີນ້ອງ? ປະມານ ຈັກປີ? 15. 15 ປີໄດ້ເນາະ. ໂດຍ. ອັນນີ້ເດ້ ນ້ອງຫຍັງນີ້? ນ້ອງລຽງ ແມ່ນບໍ່? ໂດຍ. ຊື່ນ້ອງລຽງ ອາຍຸຈັກປີນ້ອງ? 16. 16 ປີ. ອໍ ມີແຕ່ຜູ້ງາມພີ່ນ້ອງເອີຍ. ສາວລຽງນີ້ຈັ່ງໃດ ຍັງໂສດຢູ່ບໍ່ນ້ອງ? ໂສດ. ໂສດຢູ່ບໍ່? 400 ເປີເຊັນ. 400 ເປີເຊັນພຸ້ນ ແມ່ນບໍ່? ແມ່ນຕົວະບໍ່? 400 ເປີເຊັນ. ບໍ່ ເວົ້າຮອດ 400 ພີ່ນ້ອງ ໂສດເກີນແຮງອີ່ຫຼີພີ່ນ້ອງເອີຍ. ສຳລັບນ້ອງສະອັນນີ້ໂສດ 200 ເປີເຊັນພຸ້ນນະ. ອາຍຸ 15 ປີບໍ່? ແມ່ນບໍ່ນ້ອງ? ແມ່ນ. ຊື່ນ້ອງບໍ່ໄດ້ອອກຮົ້ວອອກສວນບໍ່? ນ້ອງ ອອກ. ນ້ອງສະອັນນີ້ອອກບໍ່? ນ້ອງເຮັດຫຍັງນ້ອງ? ປູກມັນ. ປູກມັນ. ໂດຍ. ສະຖານະນ້ອງກໍຍັງໂສດ ນ້ອງດີກໍຍັງໂສດພີ່ນ້ອງ. ນ້ອງດີເນາະ. ໂດຍ ແມ່ນແຫຼະ. ໂສດ ໂສດ ລູກໜຶ່ງຄົນພີ່ນ້ອງເອີຍເນາະ. ມີ FC ເພິ່ນຖາມ ໂອ້ຍ ຢາກໄດ້ຊ່ອງທາງຕິດຕໍ່ນ້ອງສາວດີເພິ່ນຫຼາຍໆ ພີ່ນ້ອງເອີຍເນາະ. ສະແດງວ່າເປີດໃຈໃຫ້ເບິດທັງສາມບໍ່ນີ້? ແມ່ນ ເປີດໃຈ. ນ້ອງສະອັນນີ້ເປີດໃຈໃຫ້ FC ລົມຢູ່ບໍ່ນ້ອງ? ເປີດໃຈ. ເປີດໃຈເນາະ. ລົມໄດ້ບໍ່ນ້ອງ? ຜູ້ບ່າວຝັ່ງໄທຝັ່ງລາວ ໄດ້ ລົມໄດ້ບໍ່? ໄດ້. ໄດ້ເບິດເນາະ. ຖ້າວ່າເຂົາຢາກໃຫ້ໄປຢູ່ນຳເຂົານີ້ ໄປຢູ່ນຳເຂົາໄດ້ບໍ່ນ້ອງ? ແບບຖ້າເຂົາມາແຕ່ງມາຂໍນີ້ ເຮົາໄປຢູ່ນຳເຂົາໄດ້ບໍ່? ຢູ່ໄດ້ບໍ່? ຢູ່ໄດ້ເນາະ. ໂດຍ. ໂອ້ ພີ່ນ້ອງ ນ້ອງສະອັນເພິ່ນວ່າຢູ່ໄດ້ພີ່ນ້ອງເອີຍ. ສຳລັບນ້ອງລຽງເດ້ ໄດ້ບໍ່ນ້ອງ? ໄປຢູ່ ເບິດ. ໄດ້ເບິດ. ໂດຍ. ແຕ່ວ່າຕ້ອງມາຂໍມາແຕ່ງກ່ອນເນາະ ຈັ່ງໄປໄດ້ແມ່ນບໍ່? ໂດຍ. ຖ້າວ່າແບບວ່າມາລົມແລ້ວຊິເອົາເມືອໄປຢູ່ນຳນີ້ແມ່ນບໍ່ໄດ້ເນາະນ້ອງເນາະ. ນ້ອງສາວດີເດ້ຊະ ໄປຢູ່ນຳໄດ້ບໍ່ນ້ອງ? ໄດ້. ແຕ່ວ່າຕ້ອງລົມຕ້ອງແຕ່ງກັນແດ່ເນາະ. ໂດຍ. ນ້ອງສາວດີວ່າບໍ່ຢາກເປັນຮ້າງຊ້ຳສອງເນາະ. ແມ່ນ. ຮ້າງເທື່ອໜຶ່ງພໍແລ້ວເນາະ. ໂດຍ. ຕອນນີ້ຢາກຄົບຄົນທີ່ຈິງໃຈເນາະ. ແມ່ນ. ແມ່ນບໍ່ນ້ອງ? ໂດຍ ແມ່ນແຫຼະ. ສາມສາວພີ່ນ້ອງເອີຍ ມີແຕ່ຜູ້ງາມໆ ພີ່ນ້ອງເນາະ. ນ້ອງເພິ່ນກະຂຶ້ນມາຫຼິ້ນນຳນ້ອງສາວດີເນາະພີ່ນ້ອງ ນ້ອງທັງສອງ ເພາະວ່າບ່າວຜູ້ໄທຂຶ້ນມາຫານ້ອງດີເນາະ ຢູ່ໃນເຮືອນ ແລ້ວພໍດີເຈີນ້ອງໆ ເພິ່ນຂຶ້ນມາຫຼິ້ນນຳ ເພາະວ່າຊຸນ້ອງມານອນຢູ່ນີ້ແມ່ນບໍ່? ນ້ອງຄົນໃດມານອນນີ້? ໂອ້ ເພາະວ່ານ້ອງໄດ້ມານອນນຳນ້ອງສາວດີຢູ່ນີ້ເນາະພີ່ນ້ອງເນາະ ແຕ່ລະຄືນຕ້ອງມານອນຢູ່ນີ້ເນາະ ແມ່ນບໍ່? ແມ່ນ. ນອນເພື່ອຫຍັງ? ນອນມາລົມຜູ້ບ່າວບໍ່ນ້ອງ? ນອນກັບໝູ່ ນອນມ່ວນຢູ່ກັບໝູ່. ນອນມ່ວນກັບໝູ່. ນອນຜູ້ດຽວບໍ່ມ່ວນ. ໂອ້ ສະແດງວ່າຜູ້ສາວໂສດນີ້ຕ້ອງມານອນນຳກັນເນາະ. ແມ່ນ. ເພື່ອໃຫ້ຫຍັງ? ເພື່ອໃຫ້ຜູ້ບ່າວມາລົມແມ່ນບໍ່? ແມ່ນ. ຢາກໄດ້ຜູ້ບ່າວແຮງ. ຢາກໄດ້ຜູ້ບ່າວແຮງອີກ. ໂອ້ ເຮັດຊຸເຈົ້ານີ້ທັງສາມນີ້ ຜູ້ບ່າວໂສດນີ້ເຂົາລົມຢູ່ໃນຫ້ອງໄດ້ບໍ່? ໄດ້ເບິດບໍ່ນີ້? ໄດ້. ໄດ້ເບິດເນາະ. ໂດຍ. ໂອ້ ແບບວ່າ ແຕ່ເຮັດແນວອື່ນບໍ່ໄດ້. ເຮັດແນວອື່ນບໍ່ໄດ້ເນາະ. ໂດຍ ແມ່ນ. ແຕ່ຈັບບາຍຫອມແກ້ມນີ້ໄດ້ເບິດເນາະ. ໄດ້ ໄດ້ເບິດ. ແມ່ນ. ໂອ້ ແບບຕາຢາກເຂົ້າເດ້ເນາະ ເນາະພີ່ນ້ອງ ນ້ອງໆ ເພິ່ນວ່າເຂົ້າຫ້ອງໄດ້ເບິດພີ່ນ້ອງເອີຍ ແຕ່ວ່າເຮັດແນວອື່ນບໍ່ໄດ້ເນາະ. ແມ່ນ. ເຮັດຫຍັງລະເຮັດແນວອື່ນ ບໍ່ເຂົ້າໃຈ ເຮັດ ຄື ຮະ? ເວົ້າບໍ່ໄດ້. ເວົ້າບໍ່ໄດ້. ແມ່ນ. ເອົ້າ ເຮັດອີ່ຫຍັງລະເຮັດແນວອື່ນ ບ່າວຜູ້ໄທບໍ່ເຂົ້າໃຈເນາະ ເຮັດແນວອື່ນ ແຕ່ວ່າຈັບກອດຫອມບາຍນີ້ໄດ້ໝົດເນາະ ແມ່ນບໍ່ນ້ອງ? ແມ່ນ. ແຕ່ວ່າຫ້າມເຮັດແນວອື່ນ ພີ່ນ້ອງພິຈາລະນາເບິ່ງເນາະ ວ່າເຮັດແນວອື່ນນີ້ແມ່ນຫຍັງ ພີ່ນ້ອງ ບ່າວຜູ້ໄທຍັງບໍ່ເຂົ້າໃຈຢູ່ ແຕ່ນ້ອງເພິ່ນວ່າບອກບໍ່ໄດ້ເນາະ ແຕ່ວ່າເຂົ້າໄປລົມຢູ່ໃນຫ້ອງໄດ້ນີ້ ເຮົາແບບຢາກຈັບຢາກບາຍໄດ້ ແຕ່ວ່າຢາກເຮັດແນວອື່ນບໍ່ໄດ້. ແມ່ນ. ຢາກນອນໄດ້ບໍ່? ນອນບໍ່ໄດ້. ເອົ້າ ຢາກນອນຫຼິ້ນນອນນີ້ໄດ້ບໍ່? ບໍ່ໄດ້ບໍ່? ແບບນັ່ງນອນນີ້ບໍ່ໄດ້ບໍ່? ໄດ້. ໄດ້. ນອນຊື່ໆນີ້ໄດ້ເນາະ. ໄດ້. ແຕ່ວ່ານອນຊົ່ວຄາວໄດ້ ນອນເບິດຄືນບໍ່ໄດ້ແມ່ນບໍ່? ຢູ່ເບິດຄືນບໍ່ໄດ້ເນາະ. ຢູ່ເບິດຄືນໄດ້ ແຕ່ບໍ່ໃຫ້ນອນ. ອໍ ນອນຊື່ໆ. ນັ່ງນີ້ນັ່ງສອດແຈ້ງເລີຍ. ແມ່ນ ໄດ້. ນອນນີ້ນອນບໍ່ໄດ້. ບໍ່ໄດ້. ນອນຫຼິ້ນກໍບໍ່ໄດ້. ຄັນວ່າຜູ້ໜຶ່ງນອນ ຜູ້ໜຶ່ງຕ້ອງນັ່ງ. ອໍ ຜູ້ໜຶ່ງນອນແລ້ວຜູ້ໜຶ່ງນັ່ງສອດແຈ້ງຫັ້ນ. ແມ່ນ. ແຕ່ວ່າບໍ່ໃຫ້ນອນເບິດສອງ. ແມ່ນ. ໂອ້ ຄະລຳ ຄະລຳບໍ? ແມ່ນ. ພີ່ນ້ອງ ແປກອີ່ຫຼີພີ່ນ້ອງເອີຍ ເຂົ້າໄດ້ ລົມໄດ້ຢູ່ໃນຫ້ອງເນາະ ແຕ່ວ່າເຮັດແນວອື່ນບໍ່ໄດ້ພີ່ນ້ອງ. ໂອ້ຍ ໜ້າເສຍດາຍເນາະ ຄືວ່າເຮັດບໍ່ໄດ້ເນາະ ແນວອື່ນເນາະພີ່ນ້ອງ ເນາະນ້ອງເນາະ ຄືວ່າບໍ່ໃຫ້ເຮັດແນວອື່ນເນາະ. ບ່າວຜູ້ໄທກໍບໍ່ເຂົ້າໃຈພີ່ນ້ອງເອີຍ ເພິ່ນວ່າຄະລຳເນາະພີ່ນ້ອງ. ຄ່າດອງຊຸນ້ອງນີ້ ນ້ອງສະອັນນີ້ແພງບໍ່ນ້ອງ? ຄ່າດອງນ້ອງ ນ້ອງກະວ່າຄັນເອົາຜົວນີ້ເທົ່າໃດນ້ອງ? ປະມານເທົ່າໃດນ້ອງ? ປະມານຈັກລ້ານນ້ອງ? ປະມານ 30 ລ້ານ. ປະມານ 30 ລ້ານເນາະ. ອໍ ປະມານ 30 ລ້ານ. 30 ລ້ານກີບພີ່ນ້ອງເອີຍ. ນ້ອງດິ ອັນລ້ຽງເດ້ຊະ? ຂ້ອຍ 15 ກໍໄດ້. ປະມານ 15 ລ້ານ. ໂອ້ 15 ລ້ານພີ່ນ້ອງເອີຍ ເພິ່ນເອົາບໍ່ແພງເນາະ ແຕ່ວ່ານ້ອງສາວເພິ່ນນີ້ 30 ລ້ານເນາະພີ່ນ້ອງ ນ້ອງສາວຄົນງາມ ເປັນຜູ້ສາວເດ້. ແມ່ນໆ ຜູ້ສາວໂສດເນາະ ຍັງ 30. ພີ່ນ້ອງ ນ້ອງດີໄດ້ຈັກລ້ານນ້ອງ ປະມານນ້ອງ? 10 ລ້ານກໍໄດ້. 10 ລ້ານກໍໄດ້ເນາະ ຄະແນນວ່າຈິງໃຈກໍພໍ. ໂອ້ ນ້ອງສາວດີວ່າ 10 ລ້ານກໍພໍ ແຕ່ວ່າຂໍແຕ່ຈິງໃຈເນາະນ້ອງເນາະ. ແມ່ນ. ພີ່ນ້ອງເອີຍ ນ້ອງກະເປີດໃຈໃຫ້ FC ລົມເບິດທຸກຄົນແລ້ວພີ່ນ້ອງເອີຍເນາະ. ນີ້ສາມສາວພີ່ນ້ອງເອີຍ ຄົນໜຶ່ງ 10 ລ້ານ ຄົນໜຶ່ງ 15 ລ້ານ ຄົນໜຶ່ງ 30 ລ້ານ ຜູ້ຢູ່ກາງເນາະພີ່ນ້ອງ ນ້ອງສະອັນ ເພິ່ນວ່າ 30 ລ້ານ. ມີງົວມີຄວາຍພ້ອມບໍ່ນ້ອງ ຢູ່ທີ່ນີ້ ຫຼືວ່າມີໝູມີແບ້? ກິນແບ້ກິນໝູກັນໄດ້ບໍ່ ຫຼືວ່າແນວໃດ? ກິນແບ້ກໍໄດ້ບໍ່? ໂດຍ ໄດ້. ໂອ້ ແຕ່ວ່າເງິນນະຕ້ອງໃຫ້ເນາະ. ແມ່ນ. ຖ້າ 10 ລ້ານກໍຕ້ອງໃຫ້ ຖ້າບໍ່ມີງົວກໍເອົາແບ້ກໍໄດ້ພີ່ນ້ອງເອີຍເນາະ ທາງຮີດຂອງນ້ອງ ແຕ່ວ່າ ເອົາແມ່ຮ້າງຕ້ອງມີຮີດ. ໂອ້ ແມ່ຮ້າງຕ້ອງມີຮີດບໍ່? ແມ່ນ. ໂອ້ ຕ້ອງກິນງົວໜ້ອຍກໍໄດ້. ໂອ້ ຄັນແມ່ຮ້າງນີ້ມີລູກນີ້ຕ້ອງກິນງົວແມ່ນບໍ່ນ້ອງ? ແມ່ນ ບໍ່ມີລູກກໍໄດ້ ຜູ້ເປັນແມ່ຮ້າງຕ້ອງມີຮີດ. ໂອ້ ມີຮີດອີກ. ແມ່ນ ຄັນເອົາແມ່ຮ້າງແລ້ວມີຮີດ. ຄັນເອົາຜູ້ສາວເດ້ ໂອ້ ຕ້ອງຮີດງົວເນາະ. ແມ່ນ. ຖ້າແມ່ຮ້າງຄືນ້ອງນີ້ ຜູ້ໃດເອົາຕ້ອງກິນງົວແມ່ນບໍ່? ແມ່ນ. ງົວນ້ອຍ ງົວນ້ອຍກໍແລ້ວແຕ່ເນາະ. ນ້ອຍກໍໄດ້ ໂອ້ ແຄ່ວ່າໄດ້ງົວ. ໂອ້ ໂອ້ ພີ່ນ້ອງເອີຍ ແຕ່ນ້ອງນີ້ເດ້ຊະ ນ້ອງນີ້ຕ້ອງ ແບ້ກໍໄດ້ເນາະ. ໂດຍ. ໂອ້ ສາວໂສດນີ້ຕ້ອງແບ້ກໍໄດ້ພີ່ນ້ອງເອີຍ. ໂອ້ ງຶດນະພີ່ນ້ອງ ສາວໂສດພັດ ທຳມະດາມັນຊິໄດ້ກິນງົວ ສາວໂສດພັດກິນແບ້ກໍໄດ້ພີ່ນ້ອງ. ແມ່ຮ້າງຕ້ອງໄດ້ກິນງົວນະພີ່ນ້ອງ ນ້ອຍກໍຢ່າເນາະພີ່ນ້ອງ. ແປກ ຊົນເຜົ່າຫຍັງນີ້ຊິນ້ອງ ຊົນເຜົ່າຫຍັງນີ້? ຊົນເຜົ່າບຣູ ບຣູ ຫຼືມັງກອງເນາະ. ແມ່ນ. ມັງກອງເບິດແມ່ນບໍ່ ຊານ? ແມ່ນ. ນ້ອງມີແຕ່ຜູ້ຈົບງາມໆເບິດພີ່ນ້ອງເອີຍນີ້. ຜູ້ໃດມາເຫັນນີ້ສ່ຳນາງຟ້າຕົກສູ່ດິນພຸ້ນລະພີ່ນ້ອງ. ມີແຕ່ຜູ້ງາມພີ່ນ້ອງ. ເບິ່ງແມ່ໃນກ້ອງນີ້ເບິ່ງ ມີແຕ່ຜູ້ຂາວໄປລອຍໄປລອຍຢູ່ເນາະ. ອັນນີ້ກໍສ່ຳນາງເອກຢູ່ໃນຊ່ອງ 23 ເນາະ ວ່າສ່ຳນ້ອງຊ່ອງ 7 ກໍສ່ຳຊ່ອງ 3 ພີ່ນ້ອງເອີຍ. ມີແຕ່ຜູ້ງາມ ເນາະ ຈື່ແນ່ໆ. ໜ້າແດງເນາະ. ຄັກໆໆ ພີ່ນ້ອງ ສາວຊົນເຜົ່າມັງກອງ ຈັບກອດໄດ້ພີ່ນ້ອງເອີຍ ຈັບກອດຫອມໄດ້ເນາະ ຢູ່ໃນເຂົ້າຢູ່ໃນບ່ອນກໍໄດ້. ແມ່ນ. ແຕ່ວ່າຫ້າມເຮັດແນວອື່ນພີ່ນ້ອງ. ເສຍໃຈແຕ່ແນວດຽວເລີຍພີ່ນ້ອງ ເຮັດແນວອື່ນບໍ່ໄດ້ເພິ່ນ. ຄັກໆ ພໍ່ແມ່ຊິນ້ອງໄປນາໄປໄຮ່ໝົດບໍ່? ນ້ອງສະອັນຢູ່ເຮືອນຈັກຄົນດຽວນີ້? ຜູ້ດຽວບໍ່ຢູ່ມື້ນີ້? ຜູ້ດຽວນ້ອງບໍ່? ຢູ່ກັບນ້ອງສາວ. ຢູ່ກັບນ້ອງສາວບໍ່ມື້ນີ້? ນ້ອງລ້ຽງເດ້ຊະ? ຢູ່ກັບພໍ່ແມ່. ໂອ້ ຢູ່ກັບພໍ່ແມ່. ໂດຍ. ພີ່ນ້ອງ ຊິນ້ອງກິນເຂົ້າແລ້ວບໍ່ທັງສອງ? ກິນແລ້ວ. ກິນແລ້ວບໍ່? ກິນຕອນເຊົ້າບໍ່? ໂດຍ. ຕອນທ່ຽງເດ້? ຍັງ. ຍັງບໍ່ກິນເນາະ. ຈະໄດ້ພາເຮັດອັນສູ່ທີມງານກິນເດີ ພາບ່າວໄທເພິ່ນກິນເດີ. ໂດຍ. ມື້ນີ້ບ່າວໄທພາໜຸ່ມໄທເພິ່ນມາຫາສາວໆຢູ່ນີ້ເນາະ ແຕ່ວ່າໜຸ່ມໄທເພິ່ນອອກກ້ອງບໍ່ໄດ້ເນາະພີ່ນ້ອງ. ກໍຂໍໂທດຂໍອະໄພ ເພິ່ນບໍ່ເປີດເຜີຍເນາະພີ່ນ້ອງ. ເພິ່ນກໍຢູ່ທາງຫຼັງກ້ອງພຸ້ນລະພີ່ນ້ອງ ແຕ່ວ່າເພິ່ນມາຫາສາວໆຢູ່ໃນເຂດຊົນນະບົດພີ່ນ້ອງ. ຜູ້ໃດຊິເປັນເບີ 1 ເອົາ ຜູ້ໃດຊິເປັນເບີ 1 ຜູ້ໃດຊິເປັນເບີ 2 ຈັດລຳດັບເບິ່ງວ່າຜູ້ໃດຊິງາມກວ່າໝູ່. ເອົາ ຢູ່ນີ້ ເອົາ ຈັດເບິ່ງ ຮະ ຈັດເບິ່ງດູນ້ອງລ້ຽງ. ໝູ່ຂ້ອຍ ຮະ ຂ້ອຍເປັນເບີ 3 ກໍໄດ້. ໃຜຊິເປັນເບີ 1? ຕົວນີ້. ໃຫ້ນ້ອງນີ້ເປັນເບີ 1. ແມ່ນ. ເບີ 2 ໃຜບັດນີ້? ນີ້. ເບີ 2 ນ້ອງລ້ຽງ. ແມ່ນ. ເບີ 3 ເປັນນ້ອງ. ບໍ່ ນ້ອງຊິເປັນສຸດທ້າຍບໍ່ນ້ອງ? ແມ່ນ ຂ້ອຍຂີ້ຮ້າຍ. ແມ່ນບໍ່? ຄືວ່າງາມຢູ່ນີ້ ວ່າຂີ້ຮ້າຍ ງາມເບີ 3 ເດ້ພີ່ນ້ອງເອີຍ. ຄັນບ່າວໄທຊິໃຫ້ນີ້ ບ່າວໄທຊິໃຫ້ເປັນເບີ 1 ອັນນີ້ກໍເປັນເບີ 1 ອັນນີ້ເປັນເບີ 1 ເພາະວ່າມັນບໍ່ເສຍໃຈໄປເດ້ ໄດ້ລາງວັນເບິດທັງສາມຄົນພີ່ນ້ອງເນາະ ເປັນເບີ 1 ເບິດພີ່ນ້ອງ. ໂອ້ ສາວງາມໂສດ ໂສດແທ້ບໍ່ນີ້ນ້ອງ? ໂສດແທ້. ໂສດແທ້ເນາະ. ແມ່ນ. ຢ່າໃຫ້ FC ບ່າວຜູ້ໄທເສຍໃຈເດ້ FC ທັກມານີ້ ຕອບເຂົາເຈົ້າເດ້ເນາະ. ໂດຍ. ຢ່າໄປເຮັດວ່າໂສດ ໂສດ ເປີດສະຖານະມີແຟນນີ້ ປາດໂທ້ ເສຍໃຈເລີຍ FC. ບໍ່ມີ ສະຖານະກໍໂສດ. ສະຖານະກໍໂສດເນາະ. ໂດຍ. ນ້ອງຫຼິ້ນເຟສເບິດບໍ່? ແມ່ນ. ນ້ອງສະອັນນີ້ ຊື່ເຟສນ້ອງເລີຍນ້ອງ? ນ້ອງສະອັນ. ສະອັນຕົວໄທຫຼືຕົວລາວ? ຕົວລາວ. ສະອັນຕົວລາວເນາະ. ນ້ອງລ້ຽງເດ້ ນ້ອງລ້ຽງບໍ່ຫຼິ້ນແລ້ວບໍ່? ຫຼິ້ນ. ຫຼິ້ນແລ້ວບໍ່? ຊື່ ໂດຍ ເຟສນ້ອງຊື່ແນວ ສາວລ້ຽງ. ສາວລ້ຽງເນາະ. ຊື່ເຟສນ້ອງສາວລ້ຽງພີ່ນ້ອງເອີຍ ຄົ້ນຫາເອງພີ່ນ້ອງເນາະ. ຖ້າວ່າໃຜຢາກໄດ້ແມ່ນທັກຫາບ່າວໄທພີ່ນ້ອງ ດຽວບ່າວໄທຈະຈັດການໃຫ້ເນາະພີ່ນ້ອງ. ແຕ່ວ່າສາວໆຢູ່ນີ້ເຂົາເຈົ້າຊິບໍ່ໄດ້ຫຼິ້ນລາຍ ຫຼິ້ນແອັບເນາະພີ່ນ້ອງ ສ່ວນຫຼາຍເຂົາເຈົ້າຫຼິ້ນແຕ່ເຟສເນາະ. ຖ້າ FC ທ່ານໃດທັກມາຢາກໄດ້ລາຍກໍຂໍໂທດຂໍອະໄພນະພີ່ນ້ອງ ເພາະວ່ານ້ອງໆເພິ່ນບໍ່ໄດ້ຫຼິ້ນລາຍນະພີ່ນ້ອງ. ພີ່ນ້ອງ ຫຼັງຈາກບ່າວໄທຖາມສາວໆໄປ ກະນ້ອງໆເພິ່ນກະໂສດເບິດທຸກຄົນເນາະພີ່ນ້ອງ ກະເປີດໃຈໃຫ້ຈີບເນາະພີ່ນ້ອງ ກະທັກໄດ້ເດີພີ່ນ້ອງເດີ ຖ້າສົນໃຈເນາະພີ່ນ້ອງເນາະ. ຝາກ FC ກົດໄລກົດແຊເນາະພີ່ນ້ອງເນາະ ຝາກຕິດຕາມຊ່ອງບ່າວຜູ້ໄທໄວ້ເນາະພີ່ນ້ອງ. ຖ້າຜູ້ໃດສົນໃຈແມ່ນທັກມາຫາບ່າວຜູ້ໄທໂດຍຕົງເນາະພີ່ນ້ອງ ດຽວບ່າວຜູ້ໄທຈະຈັດການໃຫ້ເນາະ. ຄລິບນີ້ກະຊິບໍ່ມີຫຍັງຫຼາຍພີ່ນ້ອງ ມາຫາສາວໆກະຖາມນ້ອງກະໄດ້ສ່ຳນີ້ລະເນາະພີ່ນ້ອງເນາະ. ຝາກ FC ກົດໄລກົດແຊ ຝາກຕິດຕາມທາງຊ່ອງ YouTube ບ່າວຜູ້ໄທບ້ານນາ Channel ແດ່ເດີພີ່ນ້ອງເດີເນາະ. ເຈີກັນຄລິບໜ້າເດີພີ່ນ້ອງເດີເນາະ. ບາຍບາຍ FC ແດ່ທັງສາວ.